ກົມເຕັກໂນໂລຊີຂໍ້ມູນຂ່າວສານ ເປັນໜຶ່ງໃນ 13 ພາກສ່ວນຂອງກະຊວງວິທະຍາສາດ ແລະ ເຕັກໂນໂລຊີ. ປະຫວັດຄວາມເປັນມາຂອງກົມເຕັກໂນໂລຊີຂໍ້ມູນຂ່າວສານ ໃນເມື່ອກ່ອນ ແມ່ນກົມອິນຟໍມາຕິກ ທີ່ຂຶ້ນກັບອົງການວິທະຍາສາດ ແລະ ເຕັກໂນໂລຊີແຫ່ງຊາດ. ພາຍຫຼັງທີ່ກະຊວງວິທະຍາສາດ ແລະ ເຕັກໂນໂລຊີໄດ້ຮັບການສ້າງຕັ້ງຂຶ້ນ ແລະ ອີງຕາມຂໍ້ຕົກລົງຂອງລັດຖະມົນຕີວ່າການກະຊວງວິທະຍາສາດ ແລະ ເຕັກໂນໂລຊີ ສະບັບເລກທີ 0839/ກວຕ ລົງວັນທີ 21 ເດືອນ 12 ປີ 2011 ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກົມເຕັກໂນໂລຊີຂໍ້ມູນຂ່າວສານເປັນຕົ້ນມາ. ກົມເຕັກໂນໂລຊີຂໍ້ມູນຂ່າວສານ ຫຼື ເອີ້ນວ່າກົມໄອທີ ເຊິ່ງຂຽນຕົວອັກສອນຫຍໍ້ວ່າ ກຕຂ ສັງກັດໃນໂຄງປະກອບກົງຈັກຂອງກະຊວງວິທະຍາສາດ ແລະ ເຕັກໂນໂລຊີ ມີພາລະບົດບາດເປັນເສນາທິການໃຫ້ແກ່ກະຊວງ ໃນການຄຸ້ມຄອງມະຫາພາກ, ການວາງນະໂຍບາຍ, ການວາງແຜນຍຸດທະສາດ, ສົ່ງເສີມ, ພັດທະນາ, ບໍລິການວຽກງານເຕັກໂນໂລຊີຂໍ້ມູນຂ່າວສານ, ຂໍ້ມູນອີເລັກໂທຣນິກ ແລະ ຫໍສະໝຸດວິທະຍາສາດ ແລະ ເຕັກໂນໂລຊີ. ເປັນໃຈການປະສານສົມທົບກັບບັນດາຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ເພື່ອການຄຸ້ມຄອງ, ສົ່ງເສີມ, ພັດທະນາ, ຕິດຕາມ, ກວດກາ ແລະ ລາຍງານສະພາບການເຄື່ອນໄຫວດ້ານເຕັກໂນໂລຊີຂໍ້ມູນຂ່າວສານ, ຂໍ້ມູນອີເລັກໂທຣນິກ ແລະ ຫໍສະໝຸດວິທະຍາສາດເຕັກໂນໂລຊີໃນຂອບເຂດທົ່ວປະເທດ, ເປັນຜູ້ໃຫ້ຄຳແນະນຳທາງດ້ານວິຊາການໃຫ້ແກ່ອົງການຈັດຕັ້ງ ແລະ ບຸກຄົນໃນສັງຄົມ ໃນການຈັດຕັ້ງປະຕິບັດບັນດານະໂຍບາຍ, ແຜນຍຸດທະສາດ, ລະບຽບກົດໝາຍ, ແຜນການ, ແຜນງານ ແລະ ໂຄງການໃນຂະແໜງຂອງຕົນ, ພ້ອມທັງອອກໃບອະນຸຍາດໃຫ້ຜູ້ປະກອບທຸລະກິດ ແລະ ການບໍລິການທາງດ້ານເຕັກໂນໂລຊີຂໍ້ມູນຂ່າວສານ. ກົມໄອທີຂອງພວກເຮົາຈັດຕັ້ງຜັນຂະຫຍາຍ ແລະ ເຄື່ອນໄຫວວຽກງານ ພາຍໃຕ້ການຊີ້ນຳນຳພາຂອງທ່ານ ແກ້ວນະຄອນ ໄຊສຸລຽນ ຫົວໜ້າກົມ ແລະ ທ່ານ ຄຳແພ້ວ ຫອມລັດສະໝີ ຮອງຫົວໜ້າກົມ, ໂດຍພ້ອມກັນຂັບເຄື່ອນວຽກງານຂະແໜງໄອທີໄປພ້ອມໆກັນກັບອ້າຍນ້ອງພະນັກງານວິຊາການຫຼາຍກວ່າ 40 ຄົນ. ໂຄງຮ່າງການຈັດຕັ້ງຂອງກົມເຕັກໂນໂລຊີຂໍ້ມູນຂ່າວສານ ປະກອບມີຂັ້ນກົມ, ພະແນກ ແລະ ຂະແໜງການ, ເຊິ່ງລວມມີຫ້າພະແນກ ແລະ ໜຶ່ງສູນ ດັ່ງນີ້. ພະແນກສັງລວມ, ພະແນກນະໂຍບາຍ ແລະ ຍຸດທະສາດ, ພະແນກສົ່ງເສີມ ແລະ ພັດທະນາ, ພະແນກຄຸ້ມຄອງໄອທີ, ພະແນກຂໍ້ມູນຂ່າວສານ, ສູນຫ້ອງສະໝຸດ. ພະແນກສັງລວມ ມີໜ້າທີ່ຮັບຜິດຊອບວຽກງານຈັດຕັ້ງພະນັກງານ, ເລຂານຸການພິທີການ, ບໍລິການສັງລວມ, ຄຸ້ມຄອງເອກະສານ, ແຜນການ, ບັນຊີການເງິນ, ສະຫຼຸບລາຍງານ, ພົວພັນຮ່ວມມື ແລະ ປະສານງານກັບອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ. ພະແນກນະໂຍບາຍ ແລະ ຍຸດທະສາດ ມີໜ້າທີ່ໃນການສຶກສາຄົ້ນຄວ້າສ້າງຮ່າງ, ປັບປຸງ ແລະ ນຳສະເໜີຂັ້ນເທິງ ເພື່ອອອກນະໂຍບາຍ, ແຜນຍຸດທະສາດ ແລະ ນິຕິກຳຕ່າງໆ, ພ້ອມທັງຕິດຕາມ, ກວດກາ, ຕີລາຄາ ແລະ ລາຍງານກ່ຽວກັບສະພາບການຈັດຕັ້ງປະຕິບັດບັນດານະໂຍບາຍ, ແຜນຍຸດທະສາດ ໃນການຊຸກຍູ້ສົ່ງເສີມການຄົ້ນຄວ້າ ແລະ ການພັດທະນາດ້ານເຕັກໂນໂລຊີຂໍ້ມູນຂ່າວສານ, ຂໍ້ມູນອີເລັກໂທຣນິກ ແລະ ຫໍສະໝຸດວິທະຍາສາດ ແລະ ເຕັກໂນໂລຊີ. ນອກນັ້ນຍັງເປັນເຈົ້າການສຶກສາຄົ້ນຄວ້າ, ທົບທວນ ແລະ ພິຈາລະນານຳສະເໜີຂັ້ນເທິງ ເພື່ອແກ້ໄຂຄຳສະເໜີ, ຄຳຮ້ອງຟ້ອງ, ຄຳຮ້ອງທຸກ ທີ່ຕິດພັນກັບວຽກງານເຕັກໂນໂລຊີຂໍ້ມູນຂ່າວສານ. ະແນກສົ່ງເສີມ ແລະ ພັດທະນາ ມີໜ້າທີ່ໃນການສົ່ງເສີມໃຫ້ມີການຈັດຕັ້ງເຮັດການຄົ້ນຄວ້າ ແລະ ພັດທະນາວຽກງານເຕັກໂນໂລຊີຂໍ້ມູນຂ່າວສານຢູ່ຂະແໜງການ, ມະຫາວິທະຍາໄລ ແລະ ສະຖາບັນຕ່າງໆ ຂັ້ນສູນກາງ ແລະ ທ້ອງຖິ່ນ ເພື່ອຮັບໃຊ້ການຜະລິດ, ທຸລະກິດ ແລະ ການບໍລິການ ເພື່ອປະກອບສ່ວນພັດທະນາເສດຖະກິດສັງຄົມຂອງຊາດ. ນອກນັ້ນ, ຍັງມີບົດບາດໃນການສົ່ງເສີມ, ນຳໃຊ້ ແລະ ໝູນໃຊ້ຜົນສຳເລັດຂອງການຄົ້ນຄວ້າ, ການປະດິດສ້າງຊອບແວໂປຣແກຣມ, ຮາດແວກ່ຽວກັບຄອມພິວເຕີ ແລະ ອີເລັກໂທຣນິກ ພ້ອມທັງຕິດຕາມກວດກາ, ຕີລາຄາ ແລະ ປະເມີນຜົນ, ເປັນເຈົ້າການໃນການເລືອກເຟ້ນ ແລະ ຄັດຈ້ອນຜົນສຳເລັດທີ່ພົ້ນເດັ່ນທາງດ້ານເຕັກໂນໂລຊີຂໍ້ມູນຂ່າວສານທັງພາຍໃນ ແລະ ຕ່າງປະເທດ, ແນໃສ່ໂຄສະນາ, ເຜີຍແຜ່, ສ້າງຈິດສຳນຶກ ແລະ ສ້າງຂະບວນການຕ່າງໆທີ່ກ່ຽວຂ້ອງ, ລວມທັງຈັດຕັ້ງງານວາງສະແດງ ແລະ ງານສະເຫຼີມສະຫຼອງເຕັກໂນໂລຊີຂໍ້ມູນຂ່າວສານແຫ່ງຊາດ ແລະ ສາກົນ. ພະແນກຄຸ້ມຄອງໄອທີ ມີໜ້າທີ່ໃນການສຶກສາຄົ້ນຄວ້າສ້າງຮ່າງ, ປັບປຸງ ແລະ ນຳສະເໜີຂັ້ນເທິງ, ອອກບັນດານິຕິກຳ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງໃນການສ້າງແຜນງານ, ບັນດາລະບຽບກົດໝາຍ ໃນການຄຸ້ມຄອງ ແລະ ສົ່ງເສີມການຄົ້ນຄວ້າພັດທະນາດ້ານເຕັກໂນໂລຊີຂໍ້ມູນຂ່າວສານ, ຂໍ້ມູນອີເລັກໂທຣນິກ ແລະ ຫໍສະໝຸດວິທະຍາສາດ ແລະ ເຕັກໂນໂລຊີ. ພະແນກຂໍ້ມູນຂ່າວສານ ມີໜ້າທີ່ໃນການສັງລວມ, ເລືອກເຟ້ນຂໍ້ມູນຂ່າວສານວຽກງານວິທະຍາສາດ ແລະ ເຕັກໂນໂລຊີ ທັງພາຍໃນ ແລະ ສາກົນ ເພື່ອສ້າງຂໍ້ມູນອີເລັກໂທຣນິກ ແລະ ສາມາດບໍລິການໃຫ້ແກ່ສັງຄົມຢ່າງກວ້າງຂວາງ ຜ່ານລະບົບອອນລາຍ, ພ້ອມທັງໂຄສະນາເຜີຍແຜ່ການເຄື່ອນໄຫວວຽກງານຂອງລັດຖະມົນຕີ, ຄະນະນຳຂອງກະຊວງ ແລະ ຜົນງານການເຄື່ອນໄຫວຂອງກະຊວງວິທະຍາສາດ ແລະ ເຕັກໂນໂລຊີ, ເພື່ອຈັດທຳວາລະສານວິທະຍາສາດເຕັກນິກ ແລະ ຜະລິດຕະພັນຂໍ້ມູນຂ່າວສານໃນຮູບແບບສິ່ງພິມ ແລະ ທາງອິນເຕີເນັດ, ວາລະສານອອນລາຍ, ຄຸ້ມຄອງເວັບໄຊຂອງກະຊວງ, ອັບເດດຂ່າວການເຄື່ອນໄຫວວຽກງານຕ່າງໆ ຕະຫຼອດເຖິງວາລະສານອອນລາຍ. ສູນຫ້ອງສະໝຸດ ມີໜ້າທີ່ໃນການລວບລວມບັນດາຂໍ້ມູນຂ່າວສານ, ຂໍ້ມູນການຄົ້ນຄວ້າວິໄຈທາງວິທະຍາສາດ ແລະ ເຕັກໂນໂລຊີ ທີ່ຜະລິດຂຶ້ນພາຍໃນ ແລະ ຕ່າງປະເທດ ເພື່ອນຳມາເຜີຍແຜ່ຂໍ້ມູນຂ່າວສານໃຫ້ແກ່ສັງຄົມໃນຮູບແບບທັນສະໄໝດ້ວຍລະບົບອີເລັກໂທຣນິກ, ແນໃສ່ການບໍລິການຂໍ້ມູນຂ່າວສານໃຫ້ແກ່ຜູ້ຊົມໃຊ້ ເຊັ່ນ ນັກຄົ້ນຄວ້າ, ນັກສຶກສາ, ພະນັກງານ, ບັນດາຜູ້ຊ່ຽວຊານ ແລະ ປັນຍາຊົນທົ່ວໄປ. ສູນຫ້ອງສະໝຸດວິທະຍາສາດເຕັກໂນໂລຊີ ເປີດບໍລິການວັນຈັນຫາວັນສຸກ ເວລາ 8 ໂມງ 30 ຫາ 11 ໂມງ 30 ແລະ ເວລາ 13 ໂມງ 30 ຫາ 16 ໂມງ 00. ມີປຶ້ມ ແລະ ເອກະສານຫຼາຍກວ່າ 35,000 ລາຍການ ຄື ປຶ້ມວິຊາການທົ່ວໄປ, ປຶ້ມມາດຕະຖານ, ວາລະສານ, ໜັງສືພິມ, ບົດລາຍງານ ແລະ ເອກະສານອື່ນໆທີ່ກ່ຽວຂ້ອງ ແລະ ມີຫຼາກຫຼາຍພາສາ ເຊັ່ນ ລາວ, ຫວຽດນາມ, ຝຣັ່ງ, ອັງກິດ ແລະ ໄທ. ນອກຈາກນັ້ນ, ກົມໄອທີຂອງພວກເຮົາຍັງໃຫ້ຄວາມສຳຄັນຕໍ່ວຽກງານຄົ້ນຄວ້າ, ພັດທະນາ, ສົ່ງເສີມ ແລະ ບໍລິການດ້ານໄອທີ ເປັນຕົ້ນ ພວກເຮົາຍັງມີຂະແໜງການດ້ານໄອທີຄອມພິວເຕີ ເຮັດໜ້າທີ່ບໍລິການພາຍໃນກະຊວງ, ອົງການຈັດຕັ້ງລັດຖະບານ, ອົງການຈັດຕັ້ງສາກົນ, ບຸກຄົນ ແລະ ທົ່ວສັງຄົມ. ຊຸກຍູ້ ແລະ ສົ່ງເສີມການນຳໃຊ້ໄອທີຄອມພິວເຕີເຂົ້າໃນການຈັດຕັ້ງປະຕິບັດວຽກງານກວ້າງຂວາງ ແລະ ຢ່າງຖືກຕ້ອງ, ເຊິ່ງມີການບໍລິການດັ່ງນີ້: ໃຫ້ຄຳປຶກສາອຸປະກອນ, ຊອບແວ, ໂປຣແກຣມ, ອອກແບບລະບົບເຄືອຂ່າຍພາຍໃນອົງກອນ ແລະ ອື່ນໆ. ການຝຶກອົບຮົມດ້ານໄອທີຄອມພິວເຕີ, ຮາດແວ ແລະ ຊອບແວ, ການຄຸ້ມຄອງການບໍລິການ, ການນຳໃຊ້ທົ່ວໄປ, ລວມທັງຫຼັກສູດສະເພາະຄວາມຮຽກຮ້ອງຕ້ອງການຂອງອົງກອນຕ່າງໆ. ພັດທະນາຊອບແວລະບົບເປີດ ແລະ ລະບົບປິດ, ຊອບແວເພື່ອການຄຸ້ມຄອງບໍລິຫານຫ້ອງການ, ໂຄງການ, ໂຮງງານ, ບໍລິສັດ, ໂຮງແຮມ, ຮ້ານອາຫານ ແລະ ອື່ນໆ. ບໍລິການຫ້ອງຝຶກອົບຮົມທີ່ທັນສະໄໝ, ສາມາດຮອງຮັບໄດ້ຈຳນວນ 20 ຄົນ. ຕະຫຼອດໄລຍະເວລາຜ່ານມາ, ກົມໄອທີໄດ້ເອົາໃຈໃສ່ໃນການຄົ້ນຄວ້າ, ພັດທະນາ ແລະ ບໍລິການກ່ຽວກັບໄອທີຕາມໜ້າທີ່ ແລະ ພາລະບົດບາດທີ່ໄດ້ຮັບມອບໝາຍ ແລະ ຍາດໄດ້ຜົນສຳເລັດໃນຫຼາຍດ້ານຄື ກົດໝາຍວ່າດ້ວຍທຸລະກຳທາງເອເລັກໂທຣນິກ, ໜັງສືພິມ, ປຶ້ມຄູ່ມືການນຳໃຊ້ໂປຣແກຣມສ້າງດາວ Open Office, ໂປຣແກຣມຄຸ້ມຄອງຊັບສິນ, ໂປຣແກຣມຄຸ້ມຄອງພະນັກງານ, ໂປຣແກຣມຄຸ້ມຄອງເອກະສານ, ໂປຣແກຣມບັນທຶກບົດສະຫຼຸບ, ຄູ່ມືການນຳໃຊ້ໄຟລ໌ເຊີເວີ. ປຶ້ມຄູ່ມືການນຳໃຊ້ໄອທີຄອມພິວເຕີ, ເວັບໄຊກອງປະຊຸມທາງໄກຜ່ານອິນເຕີເນັດ, ປັດຈຸບັນ, ກົມໄອທີກຳລັງດຳເນີນການຄົ້ນຄວ້າພັດທະນາຈຳນວນຫົກໂຄງການ, ເຊິ່ງໄດ້ຮັບການອະນຸມັດ ແລະ ສະໜັບສະໜູນງົບປະມານຈາກໂຄງການຄົ້ນຄວ້າວິທະຍາສາດ ເຊັ່ນ ໂຄງການຄົ້ນຄວ້າພັດທະນາຊອບແວລະບົບເປີດ ເພື່ອນຳໃຊ້ເຂົ້າໃນການບໍລິຫານລັດ ແລະ ເພື່ອຫຼຸດຜ່ອນການນຳໃຊ້ງົບປະມານຂອງລັດສຳລັບຊື້ຊອບແວລິຂະສິດຢູ່ ສປປ ລາວ. ໂຄງການຄົ້ນຄວ້າສ້າງກົດໝາຍກ່ຽວກັບເຕັກໂນໂລຊີຂໍ້ມູນຂ່າວສານ. ໂຄງການຄົ້ນຄວ້າພັດທະນາກ່ຽວກັບການນຳໃຊ້ລະບົບກອງປະຊຸມສຳມະນາທາງໄກຜ່ານທາງອິນເຕີເນັດຢູ່ ສປປ ລາວ. ໂຄງການຄົ້ນຄວ້າພັດທະນາລະບົບເຜີຍແຜ່ຂໍ້ມູນຂ່າວສານແບບວ່ອງໄວ, ທັນສະໄໝ ແລະ ໝັ້ນຄົງ. ໂຄງການສ້າງສູນຂໍ້ມູນຂ່າວສານແກ່ຊຸມຊົນ. ໂຄງການຄົ້ນຄວ້າຫັນຫ້ອງສະໝຸດເປັນທັນສະໄໝດ້ວຍລະບົບໄອທີ. ທິດທາງ ແລະ ແຜນການໃນຕໍ່ໜ້າກ່ຽວກັບການພັດທະນາວຽກງານເຕັກໂນໂລຊີຂໍ້ມູນຂ່າວສານຂອງກົມເຕັກໂນໂລຊີຂໍ້ມູນຂ່າວສານມີດັ່ງນີ້. ຄົ້ນຄວ້າ, ປັບປຸງ ແລະ ສ້າງບັນດານິຕິກຳທີ່ກ່ຽວຂ້ອງກັບວຽກງານເຕັກໂນໂລຊີຂໍ້ມູນຂ່າວສານ ໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ປະຕິບັດພັນທະສາກົນ ເພື່ອເປັນພື້ນຖານອັນສຳຄັນໃນການຄຸ້ມຄອງມະຫາພາກ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ທັງເປັນການກຽມພ້ອມໃນການເຊື່ອມໂຍງກັບບັນດາປະເທດໃນພາກພື້ນ ແລະ ສາກົນ. ກໍ່ສ້າງ ແລະ ຍົກລະດັບບຸກຄະລາກອນວິຊາການທາງດ້ານເຕັກໂນໂລຊີຂໍ້ມູນຂ່າວສານ ໃນທຸກລະດັບຂັ້ນສູນກາງ ແລະ ທ້ອງຖິ່ນ, ພ້ອມທັງປະຕິບັດນະໂຍບາຍ ແລະ ຊຸກຍູ້ສົ່ງເສີມ. ຄົ້ນຄວ້າ ແລະ ພັດທະນາສູນຂໍ້ມູນອີເລັກໂທຣນິກ, ສຶກສາ ແລະ ຊອກເງື່ອນໄຂເພື່ອສ້າງສວນອຸທິຍານຊອບແວ, ຊອບແວພາກ ແລະ ອື່ນໆ. ດ້ານວຽກງານຮ່ວມມືພາຍໃນ ແລະ ຕ່າງປະເທດ, ຮ່ວມມືກັບ ສສ ຫວຽດນາມ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ການບໍລິການຂໍ້ມູນຂ່າວສານ. ຮ່ວມມືກັບກຸ່ມບໍລິສັດໂຕໂຢຕ້າຊູໂຊ ປະເທດຍີ່ປຸ່ນ ເພື່ອສຶກສາຄວາມເປັນໄປໄດ້ກ່ຽວກັບໂຄງການສ້າງສູນຂໍ້ມູນແຫ່ງຊາດດ້ານວິທະຍາສາດ ແລະ ເຕັກໂນໂລຊີ. ຮ່ວມມືໃນການແລກປ່ຽນຂໍ້ມູນສື່ສິ່ງພິມກັບອົງການເອເຊຍຟາວເດຊັນ, ອົງການລູມທູລີດ ແລະ ສະຖານທູດອາເມລິກາ ໃນການແລກປ່ຽນສື່ສິ່ງພິມ. ແລະ ຍັງມີອີກຫຼາຍໆວຽກງານການຮ່ວມມືໃນພາກພື້ນ ແລະ ສາກົນ. ກົມໄອທີຂອງພວກເຮົາຈະຕັ້ງໜ້າ ແລະ ເອົາໃຈໃສ່ຈັດຕັ້ງປະຕິບັດສິດໜ້າທີ່ ແລະ ພາລະບາດຂອງຕົນ ໃນການຄຸ້ມຄອງມະຫາພາກ, ການວາງນະໂຍບາຍ, ການວາງແຜນຍຸດທະສາດ, ສົ່ງເສີມພັດທະນາບໍລິການວຽກງານເຕັກໂນໂລຊີຂໍ້ມູນຂ່າວສານ, ຂໍ້ມູນເອເລັກໂທຣນິກ ແລະ ຫ້ອງສະໝຸດວິທະຍາສາດ ແລະ ເຕັກໂນໂລຊີ. ແນໃສ່ການພັດທະນາວິທະຍາສາດ ແລະ ເຕັກໂນໂລຊີຂອງ ສປປ ລາວ, ເຮັດໃຫ້ຂະແໜງວິທະຍາສາດ ແລະ ເຕັກໂນໂລຊີກາຍເປັນກຳລັງແຮງ ແລະ ພາຫະນະບຸທະລຸທີ່ມີປະສິດທິຜົນສູງ. ເຮັດໃຫ້ ສປປ ລາວ ບັນລຸເປົ້າໝາຍສະຫະສະວັດດ້ານການພັດທະນາ ແລະ ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2020. ແລະ ຈະຖືເປັນກຽດຢ່າງຍິ່ງທີ່ໄດ້ຮັບເອົາຄຳແນະນຳ, ຄຳຕຳໜິຕິຊົມຈາກບັນດາທ່ານ ເພື່ອໄປປັບປຸງແກ້ໄຂໃຫ້ດີຂຶ້ນຕື່ມ. ຂໍຂອບໃຈ. ຖ້າຫາກທ່ານໃດສົນໃຈຕິດຕໍ່ພົວພັນວຽກງານ ສາມາດຕິດຕໍ່ມາໄດ້ທີ່